ບັດນີ້ເຮົາມາເບິ່ງຢູ່ໃນຂໍ້ທີ 36 ເນາະ ຂອງບົດແສງຈົບຊັ້ນ ມ.7 ໃນວິຊາວິທະຍາສາດທຳມະຊາດເນາະ ສົກຮຽນ 2023-2024. ຄຳຖາມເພິ່ນໃຫ້ມາແມ່ນ ກໍສາຍໜຶ່ງມີສຳປະສິດສະທ້ອນເອງເນາະ 0.04 ຮັນລີເນາະ ຕົວເຮັດນີ້ເອີ້ນວ່າຮັນລີ. ເມື່ອມີຂວັນເຄ່ນກະແສໄຟຟ້າ 3 ອຳເປແລ່ນຜ່ານ ຈະມີພະລັງງານສະສົມໃນກໍສາຍເທົ່າໃດເນາະ? ຄຳຕອບກໍຈະມີ 0.004 0.06 0.12 ຈູນກັບ 0.18 ຈູນ ແບບນີ້. ແລ້ວເຮົາໄປແກ້ວ່າມັນອອກຄ່າຂໍ້ໃດເນາະ. ໃນນີ້ມັນຈະມາຕົງກັບສູດເລີຍ. ສະນັ້ນເຮົາຈະແກ້ບໍ່ຍາກຂໍ້ນີ້ນະ ຄືສິ່ງທີ່ຮູ້ກ່ອນເນາະ ໃຫ້ຮູ້ ເຮົາມີ L ໃຫຍ່ເນາະ ເປັນສັນຍະລັກຂອງກໍສາຍສະທ້ອນ 0.04 ຮັນລີ ແລະກໍກະແສໄຟຟ້າ I ເທົ່າ 3 ອຳເປ ໃຫ້ເຮົາໄປຊອກຫາພະລັງງານເນາະ ຈະເປັນຕົວ W ແບບນີ້ໃນກໍສາຍຫັ້ນ. ໂອເຄ ບາດນີ້ບົດແກ້ເນາະ ບົດແກ້ ເຮົາກໍອີງຕາມສູດເລີຍກໍໄດ້ ອີງຕາມສູດພະລັງງານຂອງກໍສາຍຫັ້ນເລີຍເນາະ ມັນຈະໄດ້ພະລັງງານເທົ່າ 1 ສ່ວນ 2 IL ເອົາ L ກ່ອນເນາະ LI ກຳລັງສອງ ເພາະວ່າ I ມັນກຳລັງສອງ ກໍເລີຍຂຽນໄວ້ທາງທ້າຍເນາະ. ແທນຄ່າໄປເລີຍ ພໍເຮົາແທນຄ່າໃສ່ ເຮົາກໍຈະໄດ້ຢູ່ເທົ່າ 1 ສ່ວນ 2 L ແມ່ນ 0.04 ຄູນ I ແມ່ນຈະເປັນ 3 ເນາະ. ບາດນີ້ເຮົາມາຫາຄູນແບບງ່າຍໆເບິ່ງ 0.04 ນີ້ເອົາເປັນ 4 ກຳລັງລົບ 2 ເນາະ ຈະປ່ຽນອັນນີ້ ເອົາປ່ຽນໃສ່ວ່າ ຄິດທັດໄວ້ນີ້ເນາະ ວ່າ 0.04 ເທົ່າ 4 ຄູນ 10 ກຳລັງລົບ 2 ແບບນີ້ເນາະ ລົບ 2 ແບບນີ້. ເພື່ອງ່າຍຕໍ່ການແກ້ຕໍ່ໄປເນາະ. ຖ້າໃຜບໍ່ຮູ້ປ່ຽນກໍຄືຕ້ອງໄດ້ຄູນຕົວເລກຈຸດໄປເລີຍ ແລ້ວເຮົາກໍຈະໄດ້ຢູ່ພະລັງງານເທົ່າ 1 ສ່ວນ 2 ຄູນ 4 ຄູນ 10 ກຳລັງລົບ 2 ຄູນ 3 ເນາະ. ບ່ອນອັນນ່າ 0.04 ກາຍມາເປັນ 4 ຄູນ 10 ກຳລັງລົບ 2 ແບບນີ້. ເພື່ອຫຍັງ? ເພື່ອເຮົາຈະໄດ້ເອົາເລກ 4 ນີ້ນະ ເລກ 4 ເນາະ 4 ມາຫານ 2 4 ຫານ 2 ຈະອອກ 2 ເດ້ເນາະ. ສະນັ້ນ 4 ຄູນ 1 ສ່ວນ 2 ຫຼືວ່າ 4 ຫານ 2 ນີ້ຈະອອກຢູ່ອັນນ່າ 2 ເນາະ ເຫຼືອ 2. ສະນັ້ນເຮົາຈະໄດ້ຢູ່ພະລັງງານເວລານີ້ເທົ່າໄປ 2 ຄູນ 10 ກຳລັງລົບ 2 ຄູນ 3 ທາງຫຼັງເນາະ 3 ຄູນ 2 ເປັນ 6 ເນາະ ກໍຈະເທົ່າເປັນ 6 ຄູນ 10 ກຳລັງລົບ 2 ຂໍອະໄພ ຍັງກຳລັງສອງ ຈະຍັງບໍ່ໄດ້ແທນເນາະ. ສະນັ້ນຍັງບໍ່ແມ່ນ 6 ເທື່ອ. ອັນນີ້ຕົວເລກ 3 ມີກຳລັງສອງ ລືມໃສ່ເນາະ ກຳລັງສອງເປັນ 9 ເນາະ 9. ສະນັ້ນຈະຂຽນເປັນ 9 ຢູ່ທາງລຸ່ມນີ້ 9 ຢູ່ທາງລຸ່ມ ແລ້ວ 2 ຄູນ 9 ອອກ 18 ເນາະ ຈຶ່ງເປັນ 18 ແບບນີ້. ບາດນີ້ 10 ກຳລັງລົບ 2 ຄື 0.01 ເນາະ ກໍຈະໄດ້ 0.01 ຄູນ 18 ກໍຈະໄດ້ 0.18 18 ເອົາ 18 ນີ້ເນາະ 0.18 ຫົວໜ່ວຍເປັນຈູນ ແບບນີ້. ແລ້ວເຮົາກໍຈະໄດ້ພະລັງງານໃນເວລານີ້ແມ່ນ 0.18 ຈູນເນາະ ເປັນຄຳຕອບ. ໃນຂໍ້ນີ້ 0.18 ແມ່ນຖືກຂໍ້ໃດ? ມັນຈະມາຕົງກັບຂໍ້ ງ ເນາະ ທີ່ເປັນຂໍ້ຖືກຕ້ອງ. ສະນັ້ນ ຂໍ້ ຂໍ້ນີ້ເປັນຂໍ້ຖືກຕ້ອງໃນຂໍ້ 36 ເນາະ 0.18 ຄືເຮົາມີແຕ່ຈື່ສູດຕົວດຽວ ເຮົາກໍແທນຄ່າໃສ່ແລ້ວກໍໄດ້ເນາະ ແຕ່ວ່າຢ່າລືມໃສ່ກຳລັງສອງໃສ່ກັບໂຕເວລາແທນຄ່ານີ້ ຄືອາຈານກໍຍັງລືມ ແກ້ໄປລືມເນາະ. ໂອເຄ ສະນັ້ນຂໍ້ທີ 36 ກໍຈະໝົດປະມານນີ້.